ສະບາຍດີທ່ານຜູ້ຊົມ, ມື້ນີ້ຄຳພອງຊິພາທ່ານຜູ້ຊົມໄປຫຼິ້ນຕາດເລາະເນາະ, ໄປເບິ່ງນຳກັນວ່າມັນງາມປານໃດຕາດເລາະ. ໄປ ທາງໄປລົງໄປນີ້ ຕາດເລາະ. ຈັກໜ່ອຍຊິພາທ່ານຜູ້ຊົມເຂົ້າໄປເລາະເບິ່ງ. ໂອ້ ມີຊ້າງ ມີຊ້າງເດີພີ່ນ້ອງເອີຍ. ມີຊ້າງສອງໂຕພີ່ນ້ອງເອີຍ ຢູ່ຕາດເລາະ. ຄຳພອງເອງກໍມາເຫັນມື້ນີ້ລະຊ້າງ ຫັ້ນໂຕໜຶ່ງ ນີ້ອີກໂຕໜຶ່ງນີ້. ຊ້າງສອງໂຕ ຊ້າງສອງໂຕເດີ ຢູ່ຕາດເລາະນີ້ເດີ ສູນທ່ອງທ່ຽວຂອງແຂວງສາລະວັນນີ້. ເຢັນດີເວີຍ ພາພີ່ນ້ອງມາເບິ່ງນີ້ແຫຼະ ຕາດເລາະຂອງແຂວງສາລະວັນ. ນີ້ກໍແມ່ນຮ້ານອາຫານຕາດເລາະ. ຄືຊິແມ່ນບ້ານພັກ ຂອງເອງກໍບໍ່ຄ່ອຍໄດ້ມາ. ບ່ອນນັ່ງຊົມວິວ. ນີ້ແມ່ນບ້ານພັກ ໃກ້ໆນ້ຳຕົກຕາດນີ້ ມີແຕ່ເຮືອນພັກເບິດນີ້ ເຮືອນພັກຢູ່ຕາດເລາະ. ຖ້າທ່ານຜູ້ຊົມຍ່າງເບິ່ງເນາະ ຕາດເລາະ. ມັນໃກ້ກັບນ້ຳເດ້ ມີແຕ່ນ້ຳ ຕາດເລາະ. າຍ. ຊິພາທ່ານຜູ້ຊົມຍ່າງຂຶ້ນໄປເບິ່ງບ່ອນຂົວໂອ ບ່ອນນ້ຳຕົກຕາດສູງໆພຸ້ນ ສູງໆພຸ້ນ ນ້ຳຕົກຕາດ. ໂອ້ ບ່ອນນີ້ສູງຂະໜາດເນາະ ຕາຝັ່ງເນາະ. ໂອ້ ງາມດີເວີຍ. ພາທ່ານຜູ້ຊົມໄປເບິ່ງບ່ອນນ້ຳຕົກຕາດສູງໆ. ອັນນີ້ຍ່າງຂຶ້ນຕາດເນາະ ຍ່າງຂຶ້ນໂນນແຫຼະ ຍັງບໍ່ໄກດອກ ໃກ້ໆນີ້ແຫຼະ. ຂົວໂອແລ້ວ. ຂຶ້ນເທິງນັ້ນບໍ່? ໂອ້ ບໍ່ຫັນຂຶ້ນເວີຍ. ບ່ອນເພິ່ນນັ່ງຊົມວິວ ເຂົາເຮັດເປັນຊັ້ນເປັນຊັ້ນ. ນ້ຳຕົກຕາດ ບ່ອນໂຕຄຳພອງເວົ້າວ່າສູງໆຫັ້ນ ນີ້ແຫຼະ. ບັນຍາກາດງາມອີ່ຫຼີພີ່ນ້ອງເອີຍ. ນ້ຳຕົກຕາດເລາະຂອງແຂວງສາລະວັນ. ເຫັນບໍ່ພີ່ນ້ອງ ຄົນຕຶກເບັດນະ ເຫັນບໍ່ ຄົນຕຶກເບັດນະ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມໃຫ້ແດ່ເດີ.